ພີ່ນ້ອງເອີຍ ເປີດຄລິບມາກໍໄດ້ ທັກທາຍສະບາຍດີ FC ທຸກຄົນທຸກທ່ານພີ່ນ້ອງເນາະ ບໍ່ວ່າຢູ່ໃກ້ຢູ່ໄກ ຝັ່ງໄທຝັ່ງລາວ ແລະ ຕ່າງປະເທດ. ຕອນນີ້ຍັງບໍ່ໄດ້ຮອດເຮືອນເລີຍພີ່ນ້ອງ ທີ່ມາແຕ່ຄິວລົດກະ ທີແລກວ່າຊິບໍ່ແວ່ກະ ຕະຫຼາດກະເທີນແດ່ ອອກມາແລ້ວກະອີ່ຕົນແວ່ຊະ. ສະບາຍດີມະນາວເອີຍ. ສະບາຍດີ. ໄດ້ໄປສັງ? ໄດ້ກຸ້ງກັບຊີ້ນ ແມ່ບອກຊື້ຊີ້ນແດ່. ໃສ່ຍິງດູ. ຊີ້ນ ຊີ້ນໂລໜຶ່ງ ໂລໜຶ່ງ. ມາຫຍັງອີກບາດນີ້? ໄດ້ຫຍັງ? ຂະໜົມ. ຜັກ. ຈະຊື້ຫຍັງມາຝາກຂ້ອຍ? ເດ້ ຂະໜົມກັບນ້ຳນີ້ລະ. ຂະໜົມກັບນ້ຳ. ເຈົ້າບໍ່ໄດ້ໃສ່ຢາພິດໃຫ້ຂ້ອຍບໍ່? ບໍ່. ແມ່ນມັນມີຢາພິດ? ບໍ່ມີຈັກໄດ້ແມ່ຄ້າ. ເອົາແລ້ວ ເມືອໄດ້ບາດນີ້. ເມືອຈັ່ງເມືອນັ່ງລົມກັນຕໍ່ຢູ່ເຮືອນພີ່ນ້ອງເອີຍ. ພີ່ນ້ອງເອີຍ ເປີດຄລິບມາກໍໄດ້ ທັກທາຍສະບາຍດີ FC ທຸກຄົນທຸກທ່ານພີ່ນ້ອງເນາະ ບໍ່ວ່າຢູ່ໃກ້ຢູ່ໄກ ຝັ່ງໄທຝັ່ງລາວ ແລະ ຕ່າງປະເທດ. ຕອນນີ້ຍັງບໍ່ໄດ້ຮອດເຮືອນເລີຍພີ່ນ້ອງ ທີ່ມາແຕ່ຄິວລົດກະ ທີແລກວ່າຊິບໍ່ແວ່ກະ ຕະຫຼາດກະເທີນແດ່ ອອກມາແລ້ວກະອີ່ຕົນແວ່ຊະ. ສະບາຍດີມະນາວເອີຍ. ສະບາຍດີ. ໄດ້ໄປສັງ? ໄດ້ກຸ້ງກັບຊີ້ນ ແມ່ບອກຊື້ຊີ້ນແດ່. ໃສ່ຍິງດູ. ຊີ້ນ ຊີ້ນໂລໜຶ່ງ ໂລໜຶ່ງ. ມາຫຍັງອີກບາດນີ້? ໄດ້ຫຍັງ? ຂະໜົມ. ຜັກ. ຈະຊື້ຫຍັງມາຝາກຂ້ອຍ? ເດ້ ຂະໜົມກັບນ້ຳນີ້ລະ. ຂະໜົມກັບນ້ຳ. ເຈົ້າບໍ່ໄດ້ໃສ່ຢາພິດໃຫ້ຂ້ອຍບໍ່? ບໍ່. ແມ່ນມັນມີຢາພິດ? ບໍ່ມີຈັກໄດ້ແມ່ຄ້າ. ເອົາແລ້ວ ເມືອໄດ້ບາດນີ້. ເມືອຈັ່ງເມືອນັ່ງລົມກັນຕໍ່ຢູ່ເຮືອນພີ່ນ້ອງເອີຍ. ວ່ານ້ອງມະນາວ ມີຄວາມຮູ້ສຶກຈັ່ງໃດ ໃນການທີ່ນ້ອງຊາຍ ໃນການທີ່ວ່ານ້ອງຊາຍເດີນທາງໄປທຳງານຢູ່ບ່ອນອື່ນບ່ອນໄກ ຄິດຮອດບໍ່ ເປັນຫ່ວງບໍ່ ພີ່ນ້ອງເອີຍເນາະ. ດຽວຊິຖາມມະນາວກ່ອນ. ໂອ້ຍ ເມື່ອຍແລ້ວບາດນີ້ ຄິດແນວໜຶ່ງ ເພາະວ່າອີ່ຕົນ ພີ່ນ້ອງເອີຍ ດູຕົນຊາດ ເພື່ອຊິໄດ້ອອກມາຕະຫຼາດ ເພິ່ນກໍບໍ່ມີລົດ ທັງແມ່ແລະລູກ ກໍເລີຍວ່າອີ່ຕົນ ອີ່ຕົນສົງສານ ອີ່ຕົນສົງສານນະ ກໍເລີຍວ່າພາແວ່ຊະ ເຫິງໆ ຈັ່ງອອກມາເທື່ອໜຶ່ງ. ບໍ່ໄດ້ແມ່ນຍາດຕິພີ່ນ້ອງ ພີ່ນ້ອງເອີຍ ບາດນີ້ໂລດ ສ່ຳນ້ອງສາວໂຕເອງ ສ່ຳນ້ອງຊາຍໂຕເອງ. ບາດນີ້ນ້ອງຊາຍຊິໄປທຳງານຕ່າງໄກ ກະອ້າຍໄດ້ອອກມາສົ່ງ. ມັນມີຄວາມຜູກພັນເດ້ພີ່ນ້ອງເອີຍ ມັນຄືຄວາມເປັນຫ່ວງ. ອັນທີ່ເວົ້າ ໂຕຊິດເວົ້າກໍຈະວ່າຊັ້ນວ່າຊີ້ເດ້ພີ່ນ້ອງເອີຍ ທີ່ເວົ້ານ້ອງມະນາວບໍ່ ທີ່ເວົ້ານ້ອງເຕີບໍ່ ທີ່ເວົ້າອັນແມ່ນ້ອງມະນາວບໍ່ ທຸກສິ່ງທຸກຢ່າງລ້ວນທີ່ຕຸສິດເວົ້ານະ ລ້ວນແລ້ວແຕ່ຍ້ອນຄວາມເປັນຫ່ວງ ຢາກໃຫ້ໄດ້ ຢາກໃຫ້ມີ ຢາກໃຫ້ມີຊີວິດຄອບຄົວທີ່ດີຂຶ້ນ ບໍ່ໄດ້ມີຈຸດປະສົງອັນໃດອື່ນເບິດ ບໍ່ໄດ້ມີການຢ້ານລື່ນຢ້ານເຫຼືອແມ່ນຫຍັງໃດໆທັງນັ້ນ ພີ່ນ້ອງເອີຍເນາະ. ມີແຕ່ຄວາມເປັນຫ່ວງ ມີແຕ່ອັນໃດແມ່ນ້ອງມະນາວເວົ້າບໍ່ຖືກນະ ຕຸສິດກໍບອກກໍສອນ ກໍເປັນຫ່ວງ ກໍອະທິບາຍໃຫ້ຟັງທຸກເລື່ອງ ການເວົ້າການຈາເບິດ ແລ້ວກໍນ້ອງມະນາວແດ່ ແລ້ວກໍທ້າວເຕີແດ່ ພີ່ນ້ອງເອີຍ ມັນເປັນຫ່ວງ ຈັກຊິວ່າຈັ່ງໃດ ເປັນຫ່ວງເປັນໃຍ ພີ່ນ້ອງເອີຍ. ຫັ້ນ ມະນາວຊິຮາກໃສ່ລົດອີກແລ້ວເດ້ ພີ່ນ້ອງເອີຍເນາະ ທາງຫຼັງພຸ້ນ ອ້າປາກຄຳງາບຄຳງາບອີກແລ້ວ. ໂອ້ຍ ຮາກໃສ່ເຂົາອີກຊະເນາະ ຮາກໃສ່ອັນຄົນນຳຫຼັງຊະແຫຼະບາດນີ້. ເບິ່ງ ຊິຈອດກ່ອນ ຊິຈອດກ່ອນເນາະ ຢ້ານວ່າຢາກຮາກ ຮາກໃສ່ລົດມາທາງຫຼັງນະ. ເບິ່ງເດີ ແວ່ຂ້າງທາງກ່ອນພີ່ນ້ອງ ຄາວໜຶ່ງ. ປວດຮາກບໍ່? ປວດຮາກບໍ່? ເຊົາແລ້ວຫວາ? ຄືຕຸສິດບອກເນາະ ບອກ ອະທິບາຍ ຕັກເຕືອນຄອບຄົວເພິ່ນ ກະຈັກເພິ່ນຊິຄິດແນວໃດນຳຕຸສິດ ຈັກເພິ່ນຊິຊັງບໍ່ ຫຼືວ່າລຳຄານບໍ່ ຫຼືວ່າແນວໃດ ຢ້ານວ່າແມ່ນ້ອງມະນາວຊັງລຳຄານຕຸສິດ ກະບໍ່ຮູ້ເລື່ອງນັ້ນ ແຕ່ວ່າໃນໃຈທີ່ເວົ້າ ທີ່ບອກ ທີ່ກ່າວ ທີ່ເຕືອນນ້ອງມະນາວກັບແມ່ລາວນີ້ ກໍຍ້ອນຈຸດປະສົງເນາະ ແລະກະຄິດວ່າເປັນຫ່ວງ ພີ່ນ້ອງເອີຍ ຢາກໃຫ້ເປັນຄົນທີ່ຟັງຄວາມຜູ້ໃຫຍ່ ຢາກໃຫ້ມີຈິດໃຈທີ່ຄືຕຸສິດເວົ້າຫັ້ນແຫຼະ ຄັນວ່າຜູ້ໃຫຍ່ຊ່ອຍກະຊ່ອຍ ເພິ່ນເຮັດຫຍັງໃຫ້ກໍເອົາ ບອກຫັ້ນນະ ບໍ່ໃຫ້ ຊິບອກ ຂ້ອຍບອກຢູ່ເດ້ ຂ້ອຍບອກຢູ່ວ່າ ບໍ່ແມ່ນວ່າໃຫ້ຜູ້ໃຫຍ່ເອົາໃຈເຮົາເດ້ພີ່ນ້ອງ. ນ້ອງມະນາວນີ້ເຂົ້າໃຈແລ້ວ ແລ້ວກໍຕຸສິດບອກແມ່ນ້ອງມະນາວຕື່ມ ບໍ່ແມ່ນວ່າເຮົາຊິເປັນຄົນໃຫ້ຜູ້ໃຫຍ່ເອົາໃຈເນາະ ເຮົາຜູ້ຖືກຊ່ວຍເຫຼືອນີ້ ເຮົາຕ້ອງເອົາໃຈຜູ້ໃຫຍ່ ແລ້ວແຕ່ຜູ້ໃຫຍ່ ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນຊິຊ່ອຍເຫັນດີ ເວົ້າຊີ້ເນາະ ພີ່ນ້ອງເນາະ. ຫຼືວ່ານອກຈາກວ່າ ບາດນີ້ ນອກຈາກວ່າຜູ້ໃຫຍ່ນີ້ເພິ່ນຕັ້ງຄຳຖາມໃຫ້ເຮົາວ່າ ມະນາວເອີຍ ແມ່ນ້ອງມະນາວເອີຍ ເຈົ້າຢາກເຮັດຢູ່ໃສ ໃຫ້ເຈົ້າເລືອກເອົາ ເຈົ້າຢາກເຮັດຢູ່ໃສເຮືອນນີ້ ຢູ່ນາບໍ່ ຫຼືວ່າຢູ່ເຮືອນຫຼັງເກົ່າ? ຄັນເພິ່ນຖາມແບບນີ້ເນາະ ໃຫ້ຈຸເຈົ້າເລືອກເອົາ ຂ້ອຍຈະເຮັດຕາມໃຈພວກເຈົ້າ. ອັນນີ້ແມ່ນ ອັນນີ້ແມ່ນ ຕຸສິດກໍຈະບໍ່ວ່າຫຍັງ ເຖິງຜູ້ໃຫຍ່ ແລ້ວແຕ່ເນາະ. ອັນນີ້ຖ້າວ່າຜູ້ໃຫຍ່ວ່າ ຢູ່ນີ້ເດີ ເຈົ້າຕ້ອງເຮັດແບບນີ້ເດີ ແລະກະເບິ່ງເຫດຜົນບາດນີ້ ໃນເມື່ອວ່າຜູ້ໃຫຍ່ເພິ່ນນະແນະນຳໃນທາງທີ່ຖືກ ໃນທາງທີ່ດີ ຕາມຫຼັງເພິ່ນເນາະ. ແຕ່ວ່າເພິ່ນກະໂອເຄແລ້ວ ຕາມຫຼັງໄດ້ລະ ເພິ່ນວ່າ ແລ້ວແຕ່ຜູ້ໃຫຍ່ ດິນກະຊິແບ່ງໃຫ້ ດິນກະຊິແບ່ງໃຫ້ເປັນຊື່ມະນາວເນາະ ທາງດ້ານແມ່. ແຕ່ວ່າເພິ່ນສະແດງຄວາມຄິດເຫັນມາແບບນີ້ ເພິ່ນວ່າ ກະຢາກ ທີ່ວ່າຢາກໃຫ້ເຮັດຢູ່ເຮືອນມູນ ຍ້ອນວ່າເຮືອນຊານ ເຮືອນເກົ່າມັນກະຊິຫັກແລ້ວ ລາວວ່າ ຄືຂ້າງມັນກະຊິຫັກແລ້ວນະ. ອັນນີ້ຕຸສິດເຂົ້າໃຈ ເຂົ້າໃຈຄວາມຄິດຂອງແມ່ນ້ອງມະນາວ ເຂົ້າໃຈເດີ ແລ້ວກໍບໍ່ໄດ້ຮ້າຍລາວ. ແຕ່ຄວາມຄິດຜູ້ໃຫຍ່ເພິ່ນຄິດໄວ້ແບບໜຶ່ງ ບາດນີ້ ຫຼືວ່າຄວາມຄິດຫຼາຍໆຄົນນະ ທີ່ຄິດໄວ້ນະ ພີ່ນ້ອງ ວ່າຄວນເຮັດຢູ່ນາ ກະຍ້ອນວ່າຈັ່ງເປັນຊື່ມະນາວ ກັບຜົວມະນາວກະຈັ່ງໄດ້ເຮັດໄດ້ສ້າງຢູ່ໄຮ່ຢູ່ນາ ລ້ຽງໝູ ເຫັດ ເປັດ ໄກ່ ສະດວກສະບາຍ ດິນກວ້າງ ງ່າຍ ລ້ຽງງົວຢູ່ພຸ້ນ ຢູ່ໄຮ່ຢູ່ນາເນາະ. ແລ້ວກະມັນກະຈັ່ງບໍ່ມີບັນຫາໃນພາຍພາກໜ້າ ເພາະວ່າເຮືອນນີ້ແມ່ກະເອົາເຊັນຍົກທີ່ດິນໃຫ້ ເປັນຊື່ມະນາວແລ້ວ ເຮືອນກະເປັນຂອງມະນາວແລ້ວ. ບາດນີ້ອະນາຄົດບໍ່ເຫັນແມ່ ກະບໍ່ມີໃຜມາຕໍ່ວ່າ ຫຼືວ່າມາທວງທ້າວຖາມເອົາຄືນໄດ້ ໃຜກະບໍ່ມີສິດ. ເຮົາເຮັດຫຼັກຖານມາຫຍັງໄວ້ເບິດ ເດັດຂາດແລະສຸດຂາດເລີຍ ນຳຊື່ມະນາວແຕ່ພຽງຜູ້ດຽວ. ບາດນີ້ເຮືອນມູນກະແລ້ວແຕ່ແຫຼະ ມັນຊິຫັກຊິເພກະຈັກວ່າຈັ່ງໃດແຫຼະ. ຖ້າວ່າລູກສາວມີເງິນບໍ່ ເອົາ ນາງແອມມີເງິນບໍ່ ທ້າວເຕີມີເງິນບໍ່ ຫຼືວ່າມະນາວມີເງິນ ມະນາວກັບຜົວຢາກເຮັດຢາກແປງ ກະສຸດແລ້ວແຕ່ເນາະ ສຸດແລ້ວແຕ່ວ່າ ຕອນນັ້ນກະຄ່ອຍເຮັດຄ່ອຍສ້າງເອົາ. ມັນກະສ່ຳນັ້ນໃນຄວາມເຂົ້າໃຈເນາະ ກະສະບາຍ ເຂົ້າໃຈ ເວົ້າແບບນີ້. ແຕ່ເມື່ອກໍຊິບອກມະນາວຕື່ມ ອັນທີ່ເວົ້ານີ້ບໍ່ແມ່ນຫຍັງດອກພີ່ນ້ອງ ບາງທີຜູ້ໃຫຍ່ເນາະ ເປັນພໍ່ເປັນແມ່ ຜູ້ເພິ່ນບໍ່ປະສົງອອກນາມ ແລະ ພໍ່ຮັກແມ່ຮັກ ຜູ້ທີ່ເພິ່ນຢາກ ານ ຜູ້ທີ່ເພິ່ນຢາກຊ່ອຍ ບາງທີເພິ່ນຍັງມີຈິດໃຈທີ່ເພິ່ນຍັງຢາກໃຫ້ໂອກາດ ແນວໃດເພິ່ນກໍຄິດວ່າເພິ່ນຢາກຊ່ອຍຢູ່ແລ້ວ ບາງທີເພິ່ນໃຫ້ໂອກາດ ບາງທີບໍ່ຢາກໃຫ້ໂອກາດນັ້ນຫຼຸດມືໄປຫັ້ນນາເນາະ ທີ່ເວົ້ານະພີ່ນ້ອງເອີຍ. ບໍ່ແມ່ນວ່າຕຸສິດເວົ້າແບບຊົມເວົ້າຢູ່ນີ້ນະ ຂ້ອຍບໍ່ໄດ້ໄດ້ຫຍັງໃດພີ່ນ້ອງເອີຍ ຂ້ອຍໄດ້ແຕ່ຄວາມສຸກ ຄວາມດີໃຈ ຄັນມະນາວໄດ້ນັ້ນ ວ່າບໍ່ມີການຢ້ານລື່ນຢ້ານເຫຼືອດອກ ຂ້ອຍອີ່ຕົນ ຄັນມະນາວໄດ້ນະ ຂ້ອຍມີຄວາມສຸກ ຂ້ອຍກໍດີໃຈ ຕໍ່ໃຫ້ເຂົາຊິລືມຂ້ອຍ ຄັນສົມມຸດວ່າເຂົາມີ ເຂົາໄດ້ ເຂົາມີ ເຂົາຊິລືມຂ້ອຍ ເຂົາຊິບໍ່ຈື່ຂ້ອຍ ເຂົາຊິແມ່ນຫຍັງກໍແມ່ນຫຍັງກໍແລ້ວແຕ່ດອກ ແຕ່ໃນ ນະ ປັດຈຸບັນນີ້ກໍຢາກໃຫ້ເຂົາມີຊີວິດທີ່ດີຂຶ້ນນັ້ນແຫຼະ ຄືໝູ່ຄືຄູ່ ສຳຄັນກັບລົດໄຖອີກຢ່າງໜຶ່ງກໍໄດ້ພີ່ນ້ອງເອີຍ ມີລົດໄຖຄືໝູ່ຄືຄູ່ ຕົກເດືອນ 6 ມາກໍເຮັດໄຮ່ໄຖນາຫາເດ ມັນກໍຄືໄປແລ້ວບໍ່ເນາະ ເຮີ້ຍເນາະ ອັນນີ້ເພາະວ່າເບິດເດືອນ ເບິດຊິລົງໄຮ່ລົງນາ ແບບວ່າເດືອນ 4 ເດືອນ 5 ເດືອນ 6 ກໍຍັງເລາະຫາລົດໄຖບ່ອນຫັ້ນ ເລາະຫາລົດໄຖແຈນີ້ ຈ້າງຄົນນັ້ນ ຈ້າງຄົນນີ້ ເຜີໆຈ້າງລະໝູ່ກໍບໍ່ຢາກມາເນາະ ເພາະວ່ານາເຂົາກໍຍັງບໍ່ແລ້ວໄດ໋ ພີ່ນ້ອງເອີຍ ບໍ່ໄດ້ຂອງງ່າຍ ບໍ່ແມ່ນຊິວ່າຊິເບິ່ງຈໍ້ໆນີ້ຫັ້ນແຫຼະ ຊິບອກຈ້ຳໆ ຈ້ຳໆ ໃຫ້ຮູ້ຈັກຄວາມຂຶ້ນເນາະ ໃຫ້ຟັງເຂົ້າໃຈງ່າຍ ຄືສ່ວນແມ່ນ້ອງມະນາວກໍໄດ້ ມັນບໍ່ແມ່ນຂອງງ່າຍ ຕຸສິດເວົ້າຕະຫຼອດ ຕຸສິດກໍບໍ່ຢາກເວົ້າໃດ໋ພີ່ນ້ອງ ແຕ່ຂ້າແມ່ມະນາວລາວເວົ້າບໍ່ຄ່ອຍອັນນັ້ນ ກໍເລີຍອະທິບາຍຍາວໆ ມັນບໍ່ແມ່ນຂອງງ່າຍ ເຮົາຜູ້ເປັນພໍ່ເປັນແມ່ ເຮົາຮູ້ດີວ່າເຮົາເຮັດເຮົາຫາໃຫ້ລູກບໍ່ໄດ້ ມີຄົນມາຊ່ອຍກໍເອີເນາະ ມົກໄປນຳເພິ່ນ ນັ້ນຖືວ່າເຈົ້າ ອັນບໍ່ເຫັນດີເຫັນງາມກະແນວໃດກໍຕາມ ຜູ້ໃຫຍ່ເພິ່ນຊິຊ່ອຍລູກເຮົາ ເຮົາກໍດີໃຈ ເຮົາກໍຂອບໃຈ ຂອບບຸນຂອບຄຸນໜ້າທີ່ ຂອບບຸນຂອບຄຸນຢ່າງດຽວແລ້ວນະ ແບບແມ່ເຖົ້ານ້ອງອຸໄທເຫັນບໍ່ ຂອບບຸນຂອບຄຸນຢ່າງດຽວ ຜູ້ໃດເອົາຫຍັງໃຫ້ເອົາເບິດ ຕ້ອງແນວເພິ່ນຊ່ອຍເດ້ ຕ້ອງເວົ້າຫຍັງຫຼາຍ ບໍ່ຕ້ອງຫຼາຍເລື່ອງມາກມາຍນະ. ສິ່ງທີ່ຄົນເປັນພໍ່ແລະແມ່ເຮົາຕ້ອງຄວນເຮັດ ຖ້າມີຜູ້ໃຫຍ່ຊິມາຊ່ອຍເຮົາໃນທາງທີ່ດີເນາະ ວ່າຊັ້ນຊະ. ໂອເຄ ພີ່ນ້ອງ ຂັບລົດກ່ອນ ເມືອເຮືອນຈັ່ງເວົ້າກັບມະນາວຕື່ມອີກເນາະ. ດຽວຈະຂໍຕົວປິດຄລິບລົງກ່ອນເດີພີ່ນ້ອງເດີ. ຮອດເຮືອນແລ້ວພີ່ນ້ອງ ມາ ລົງມາລົມກັນກ່ອນ. ໄປຕະຫຼາດມາເນາະມື້ນີ້ເນາະ. ແມ່ນ. ທຳມະດາເດ້ພີ່ນ້ອງເອີຍ ຂີ່ວີໂກ້ໄປຕະຫຼາດທຸກມື້ ໝູ່ລະຂີ່ລົດໄຖ ເພິ່ນລະຂີ່ວີໂກ້ ເພິ່ນວ່າ. ເຈົ້າ ສະບາຍດີ ສະບາຍດີ ສະບາຍດີ. ຄລິບທີສອງ ຄລິບທີສາມມື້ນີ້ພີ່ນ້ອງເອີຍ. ໄປກໍຖືຍ່ຽວໄປນຳຕະຫຼາດ ຮອດຄິວລົດກໍແລ່ນໄປຍ່ຽວ ບໍ່ມີເງິນຈ່າຍຄ່າຫ້ອງນ້ຳ ແລ່ນມາເອົານ້ຳມາອີກພີ່ນ້ອງເອີຍເນາະ 5,000 ຄືບໍ່ຈ່າຍໄປໂລດໃບ 1,000 ບາດນະ. ໄດ້ແຕ່ 650,000 ນະ. ການຈ່າຍຄ່າຫ້ອງນ້ຳນະບໍ່? ແມ່ນ. ໄດ້ກ່ອນ ໄດ້ໜ້ອຍ ໄດ້ຊີ້ນພີ່ນ້ອງເອີຍ ໂລໜຶ່ງເທົ່າໃດອັນນີ້ນະ? ໂລໜຶ່ງ 140,000 140,000 ລ້ຽງສະຫຼອງມໍເຕີໜີແຕ່ເຮືອນໂລດ ຊື້ຊີ້ນມາລາບສອງແມ່ລູກ ສອງແມ່ລູກກໍໄດ້ ກູຢາກກິນເພິ່ນນະ ຊື້ມາແດ່ເພິ່ນນະ. ລ້ຽງສະຫຼອງ ສະຫຼອງໃສ່ທ້າວເຕີໜີແຕ່ເຮືອນ ສອງແມ່ລູກ. ອັນນັ້ນຊື້ຝາກຂ້ອຍ. ແມ່ນ. ບໍ່ໄດ້ໃສ່ຢາພິດຄັກແນ່. ບໍ່ໄດ້ໃສ່. ຄັນວ່າເປັນຫຍັງກໍແມ່ນຜູ້ຂາຍ ຈື່ໜ້າຜູ້ຂາຍຢູ່ບໍ່ແຫຼະ? ຈື່. ມັນເປັນຫຍັງໄປເດີ ແຕ່ວ່າຂ້ອຍຊິບໍ່ກິນເອງດອກພີ່ນ້ອງ ຂ້ອຍຊິໃຫ້ພະນັກງານຂ້ອຍ. ພະນັກງານກໍສີ່ຄົນເດ້ ເອົາມາເສີມອີກແລ້ວຜູ້ໜຶ່ງເນາະ ສີ່ຄົນ. ແມ່ເພິ່ນຊິນອນໃຫ້ບໍ່ຈັກມື້ນີ້. ຈັກນຳເພິ່ນແຫຼະ. ລູກຊາຍເພິ່ນໜີປະ ລູກຊາຍບໍ່ເຄີຍໄປໃສຈັກເທື່ອຕິ. ນັ້ນ ບາດນີ້ເນາະ. ໄປເພິ່ນກໍຊິໄປລັດເອົາ ລັດເອົາຢູ່ຄິວລົດ. ທາງແມ່ວັນຢູ່ທາງໃຕ້ພຸ້ນແຫຼະພີ່ນ້ອງເອີຍເນາະ ແມ່ວັນແມ່ວຽງ. ສ່ວນແມ່ວຽງກະຢູ່ເມກາ ເປັນຫ່ວງເປັນໃຍພີ່ນ້ອງເອີຍ ຈະວ່າຈັ່ງໃດ ຢູ່ສອງຄົນກະຕັ້ງມົກຕັ້ງໃຈແລ້ວບາດນີ້ ເຂົ້ານ້ຳກະເອົາເຂົ້າມາບ້ານຮຽບຮ້ອຍເບິດແລ້ວບໍ່? ເບິດແລ້ວ. ມາບ້ານເບິດຮຽບຮ້ອຍເນາະ. ເບິດແລ້ວ. ກະລົມກັນກັບແມ່ຮຽບຮ້ອຍ ເຂົ້າໃຈກັນເບິດທຸກຢ່າງບໍ່ຄຸມື້ນີ້? ໄດ້ແລ້ວ. ເລື່ອງລູກເຂີຍເຂົ້າໃຈແລ້ວ. ເພິ່ນຊິແບ່ງດິນໃຫ້ບໍ່? ແບ່ງໃຫ້ຢູ່. ຊິແບ່ງດິນໃຫ້ຕິ? ແບ່ງ. ໂອ້ຍ ຢູ່ນາແລ້ວຄັກຂະໜາດ ຍາມນີ້ກະລົມພັດຊ່ວຍໆ ຢູ່ໄຮ່ຢູ່ນາ ລ້ຽງໝູລ້ຽງເປັດລ້ຽງໄກ່ ໂອ້ຍ ພີ່ນ້ອງເອີຍເນາະ ມັນດູຄັກແທ້ ສະຫວັດສະເຫວີຍ ເບິ່ງອັດຕູ້ກ່ອນ. ມະນາວຍັງບໍ່ເຂົ້າໃຈໃນການໃຊ້ຊີວິດ. ໂມນີ້ໃຫຍ່ນີ້ ຂ້ອຍຍັງຊິໄປຢູ່ນາໄດ້ຂ້ອຍ ນາໂນນດິນແດງ. ໄກບໍ່ນາ ຂ້ອຍນະ ອ້າວ ໂນນດິນແດງເດ້ ສວນມັນທາງອອກໄປ. ບ່ອນນາອີອອດ ອັນເຈົ້າໄປຫຼິ້ນນັ້ນ ນາບໍ່ມີ ອັນນັ້ນຕິດກັນແລ້ວນະ ອັນລະຂົວຍາວໆລົງໄປລຸ່ມສຸດ. ຂົວສວນມັນແມ່ນບໍ່? ແມ່ນເບິດແຫຼະ. ກວ້າງຢູ່ບໍ່? ກວ້າງຢູ່. ເຮັດເດີ່ນບານໄດ້ຫຼາຍເດີ່ນເຕີບເນາະ. ໄດ້. ຂ້ອຍຊິໄປເຮັດປຸກຖຽງແດ່ ບໍ່ມີເງິນເຮັດເຮືອນ ບໍ່ມີຜູ້ໃຫຍ່ເຮັດໃຫ້ຄືມະນາວເນາະ. ເວົ້າຫຍອກຊື່ໆເດີພີ່ນ້ອງເອີຍເນາະ. ເຮັດຖຽງ ອ້າວ ຂ້ອຍເຮັດຖຽງນ້ອຍ ຖຽງນານ້ອຍໃຫ້ໂມເນ່ ແລ້ວກະລ້ຽງ ເຮັດຄອກໝູ ແລ້ວກະມີໜອງສະຢູ່ທາງລຸ່ມພຸ້ນເດ້. ເຫັນບໍ່ໜອງສະນະ? ເຫັນ. ມີໜອງສະ ແລ້ວກະຊິເຮັດຄອກໝູ ລ້ຽງປາ ລ້ຽງໄກ່ ເຮັດຄອກໄກ່ ຄອກເປັດ. ຮຳກະມີເດ້ ເຮົາບໍ່ໄດ້ຊື້ເດ້ ຮຳກະໂຮງສີເດ້. ແລ້ວກະປຸກຖຽງນານ້ອຍຂຶ້ນ ຢູ່ພຸ້ນແຫຼະຂ້ອຍ ເປັນຄົນບ້ານນອກຄອກນາແຫຼະຂ້ອຍ. ໃຫ້ເຈົ້າຢູ່ໃນເມືອງຊະເຈົ້ານະ ຢູ່ບ້ານຊະ ເຈົ້າຢາກຢູ່ ຂ້ອຍບໍ່ຢູ່ດອກຂ້ອຍນະ ຂ້ອຍຊິໄປຢູ່ໄຮ່ຢູ່ນາຂ້ອຍນະ. ນີ້ແຫຼະມັນດີໄດ໋ມະນາວເອີຍ ມີພໍ່ມີແມ່ ມີຜູ້ຮັກຜູ້ແພງເຮົານະ ຊິເຮັດໃຫ້ ຊິເຮັດເຮືອນເຮັດຊານໃຫ້ ຊື້ລົດຊື້ລາງໃຫ້ ບໍ່ຕ້ອງເວົ້າຫຍັງເດີ ທາງຄວາມໝາຍເດີ ບໍ່ຕ້ອງວ່າອີ່ຫຍັງທັງນັ້ນທັງສິ້ນ. ບອກແມ່ຄັກໆ ໃຫ້ເພິ່ນເຂົ້າໃຈງາມໆ ບໍ່ແມ່ນເງິນແມ່ ບໍ່ແມ່ນເງິນເຮົາ ແມ່ເອີຍ. ຜູ້ໃຫຍ່ເພິ່ນຊ່ອຍ ເພິ່ນດີຕົນສົງສານເຮົາ ກໍບຸນຫົວເຮົາແລ້ວ. ລຳພັງຄວາມສາມາດຊຸມເຮົາເອງນະ ເພື່ອຊິໄດ້ກໍຍາກ ຈັກຍາມໃດ ປີໃດຊິໄດ້. ເພິ່ນວ່າຢູ່ນີ້ ເຮົາກໍວ່າຢູ່ນີ້ ວ່າຊີ້ເດີ ຍໍມືນົບເອົາ ບອກເພິ່ນ ຍໍມືນົບເອົາ ເພິ່ນໃຫ້ຢູ່ໃສເຮົາກໍຢູ່ຕາມເພິ່ນ. ຕຸສິດນີ້ ໂອ້ຍ ມີຜູ້ຊິເຮັດເຮືອນໃຫ້ຢູ່ນານີ້ ປະ ຊິຮ້າຍແມ່ລາວແລ້ວມື້ນີ້ ບໍ່ຮ້າຍກໍແມ່ແທກດິນແນ່ໆ ເພິ່ນຊິເຮັດເຮືອນໃຫ້ເລີຍນີ້. ຂ້ອຍເຊື່ອວ່າແມ່ຂ້ອຍລາວຕ້ອງໃຫ້ລາວແຫຼະເນາະ. ລາວແຮ່ງຊິວ່າ ໂອ້ຍ ໄປດຽວນີ້ໂລດເລີຍ ບໍ່ວ່າໂລດເລີຍ. ຄົນມາຂາຍຢູ່ບໍ່ ຫຼາຍບໍ່? ບໍ່ໄດ້ເວົ້າ ບໍ່ໄດ້ເອົາ. ມະນາວຊື້ໃຫ້ ເອົາໄປໃຫ້ອັນພະນັກງານເຈົ້າຊະ ເພິ່ນຊື້ໃຫ້ເຮົາ ເອົາໄປຝາກເຂົາໂລດ. ເຮົາບໍ່ໄດ້ກິນດອກ. ຄືບໍ່ເມືອໃຫ້ແມ່ມັນ? ເຮີ້ຍ. ແມ່ລາວກໍບໍ່ຢາກເອົາ ພີ່ນ້ອງເອີຍເນາະ. ທ້າວເຕີກໍໄປແລ້ວ ມີຄວາມຮູ້ສຶກຈັ່ງໃດນ້ອງ ໜີປ້າແດ່ ຄິດຈັ່ງໃດບາດນີ້ ຄິດຈັ່ງໃດ? ຄິດບໍ່ມ່ວນ. ຄິດບໍ່ມ່ວນ. ບໍ່ມ່ວນແລ້ວບາດນີ້. ຄັນນ້ອງຢູ່ນີ້ ນ້ອງເຮັດຫຍັງແດ່ ແຕ່ລະມື້ມັນເຮັດຫຍັງແຕ່ລະມື້? ມັນຫາຢູ່ຫາກິນແດ່ ແລ້ວກະມັນກ້ານກົບກ້ານຂຽດ ມັນໃຫຍ່ງົວໃຫຍ່ຄວາຍນະ. ແນ່ ແນ່ ບັດນີ້ເຮົາກໍແມ່ແລ້ວບັດນີ້. ອາດຊິທຳນອງນັ້ນແຫຼະ. ແຕ່ເກົ່າແມ່ກັບລູກສາວລະຫາເລາະຍາມແລງ ມື້ໄປກໍໄປ ໄປຫຼິ້ນເຮືອນປ້າ ໄປຫຼິ້ນເຮືອນນ້າສາວ. ໂອ້ຍ ສັກຂີ້ແຮ່ເດ້ບາດນີ້ພີ່ນ້ອງເອີຍເນາະ ສັກຂີ້ແຮ່ເຕີເອີຍ 10 ປີແລ້ວຈັ່ງມາລະເຕີ ຫາເງິນໄດ້ຫຼາຍຈັ່ງມາເຕີເອີຍ. ແທ້ຮູ້ເດ້ ສັກຂີ້ແຮ່ຄົນເດ້ບາດນີ້. ກົບຂຽດກໍໄປຫາກ້ານເອງ ສອງແມ່ລູກບາດນີ້ ກ້ານເອງລະ ຫາກະເວັນລະ ນີ້ສະບາຍໂພດ ສະບາຍແລ້ວບາດນີ້ ຊ່ອຍກັນແລ້ວບາດນີ້. ໝໍເຕີລາວກໍຫາເງິນເຂົ້າກະເປົາລາວແລ້ວບາດນີ້ ລາວກໍໄດ້ ສຸດແລ້ວແຕ່ລາວຢາກຝາກໃຫ້ແລ້ວບາດນີ້ ລາວກໍເກັບໂຮມລາວແລ້ວ ລາວກໍຈັ່ງໃດລາວກໍໄດ້ລູກໄດ້ເມຍ ລາວກໍແຕ່ງເມຍອີກ. ມີບໍ່ເງິນແຕ່ງເມຍລາວຊະ? ບໍ່ມີ. ຢາກກົບເຮັດແນວໃດບາດນີ້? ໄປກ້ານເອງກັບແມ່ ໄປຫາຂຸດ ຂຸດເອົາຕອນເວັນ ກາງເວັນ ບໍ່ໄດ້ໄປກາງຄືນເນາະ ແຕ່ເກົ່າໝໍເຕີໄປກາງຄືນ. ແມ່ນ. ອັນກົບກ້ານຂຽດ ຫາປູຫາປາກໍໄປຫາເອງ ຫາເອງ ໃຫຍ່ງົວໃຫຍ່ຄວາຍແຫຼະ ຊຸເພິ່ນສອງແມ່ລູກ ຈັກຂີ້ແຮ່ ຈັກຂີ້ແຮ່ ແລ້ວແຍ່ຫຸ້ມຄໍເດ້ ເຂົາເອີ້ນເນາະພີ່ນ້ອງເອີຍ. ຄິດເຫງົາຕິ ຄິດເຫງົາ ຄິດຄ້ອຍ ບໍ່ມ່ວນ ບໍ່ມີຄົນໃຫຍ່ງົວໃຫ້. ນ້ອງໄປແລ້ວເຈົ້າກໍຕ້ອງເຮັດບາດນີ້. ບໍ່ໄດ້ຄິດຮອດບໍ່? ສະ ບໍ່ໄດ້ຄິດຮອດນ້ອງບໍ່? ນ້ອງຢູ່. ອ້າວ ຄລິບນີ້ກໍຊິປະມານນີ້ ໃຫ້ນ້ອງມະນາວເມືອກິນເຂົ້າກິນນ້ຳ. ມີຫຍັງຊິເວົ້າ ມີຫຍັງຊິຝາກເຖິງຜູ້ຫຼັກຜູ້ໃຫຍ່ FC? ຝາກຄິດຮອດຄິດເຖິງຄືເກົ່າຫັ້ນແຫຼະ. ມີຫຍັງຊິຝາກຮອດນ້ອງທ້າວເຕີ? ຝາກເປັນຫ່ວງເປັນໃຍແຫຼະ. ບໍ່ເປັນຫຍັງນະ. ຕັ້ງໃຈຫາເງິນຫາຄຳບໍ່? ຕັ້ງໃຈ ຫາ ໄປ ໄປ ເອົາ ພີ່ນ້ອງ ສະບາຍດີ ສະບາຍດີ ໄປສົ່ງມະນາວກ່ອນ ຢ້ານຢາກເຂົ້າຢາກນ້ຳ ແມ່ເພິ່ນຊິຄອງ. ມາຫຍັງອັນນີ້ ມັນຄືສຽບຢູ່ນີ້ ແມ່ນເຈົ້າດູດລະບໍ່? ບໍ່ ເພິ່ນນະໃສ່ແບບນັ້ນ. ຮະ? ເພິ່ນໃສ່ແບບນັ້ນ. ບໍ່ ຢ້ານມີຢາພິດປະຈັກອັນນີ້ພີ່ນ້ອງເອີຍ. ບໍ່ມີ. ຄັກແນ່ເດີ. ແນ່. ເງິນນະເຫຼືອມາຢູ່ບໍ່ເງິນນະ? ເຫຼືອຢູ່. ໄປເມືອ ເມືອ ເຫຼືອ 400,000 ເມືອ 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 ເຫຼືອເງິນ 400,000. ຈ້າ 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 ຮອດເຮືອນເດີ. ເອົາ ເມືອ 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 ເອົາຂະໜົມໄປໃຫ້ພະນັກງານກ່ອນ ພີ່ນ້ອງເອີຍເນາະ ໃຫ້ທີມງານກິນນຳກ່ອນ ມະນາວຊື້ມາຝາກ. ເຂົ້າມາໃນນີ້ສີດັງໂລດໃດ໋ ຕາຕາໂລດ ອຶບ ກິນນຳກັນ ແບ່ງກັນກິນ ນ້ຳກະດູດຄົນລະອຶກ. ມະນາວຊື້ໃຫ້ໄດ້ນີ້ນະ ມະນາວຊື້ໃຫ້ເດ້. ມະນາວໄປຕະຫຼາດແລ້ວ ມະນາວຊື້ຝາກ. ໂອ້ ເອົາ ຂອບໃຈຫຼາຍໆ. ໂອເຄ ພີ່ນ້ອງເອີຍເນາະ. ສຽງດັງເນາະ ດັງ. ເຮັດວຽກຕໍ່ໄດ້ບັດນີ້ ບໍ່ສິດກໍໄດ້ ເບິ່ງເຂົ້າເບິ່ງນ້ຳຕໍ່ ເຊັກເຂົ້າເຊັກນ້ຳຕໍ່ເນາະ. ເຂົ້າໂຕໃດງາມ ໂຕໃດຂີ້ຮ້າຍ ໂຕໃດຂາຍອອກ ໂຕໃດເກັບໄວ້ ໂອ້ຍ ໃຊ້ສະໝອງໜັກໜ່ວງ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ສຳລັບຄລິບນີ້ກະຂອບຄຸນ ຂອບຄຸນ FC ທຸກທ່ານທຸກຄົນເດີ ທີ່ຄອຍເປັນກຳລັງໃຈຢູ່ຄຽງຂ້າງ ພີ່ນ້ອງເອີຍເນາະ. ຂໍໃຫ້ທຸກຄົນທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ ບຸນຮັກສາ ເທວະດາຄຸ້ມຄອງເດີ ພີ່ນ້ອງເດີ. ສຸດທ້າຍນີ້ ຕຸສິດກໍຊິໄດ້ຂໍກ່າວຄຳວ່າ ສະບາຍດີ.